ລາວຊິໄດ້ເງິນ ລາວອາເມລິກາບໍ່ມີດອກລາວເຮົາ. ຜູ້ໃດຝາກ? ເດັກນ້ອຍເຂົາມີອັນຫໍ່ໃຫ້ ບອກຄູບາເພິ່ນ. ໝ່ອມຈົວກໍຍ່າງໄປແຕ່ເຊົ້າອາຈານ. ຍ່າງໄປເພາະວ່າເກີບກໍບໍ່ເຫັນແມ່ເຖົ້າ. ເອົ້າ ເກີບກໍຈະແມ່ນສາດໄວ້ ຂ້ານ້ອຍກໍຫຼົງອີ່ຫຼີວ່າເກັບອັນເກີບຄູບາອາຈານໄວ້ ຫຼົງ ຂ້ານ້ອຍກໍເມົາແຕ່ນັ່ງຢູ່ເທິງ. ລາຄາເພິ່ນຫັ້ນແສນເທົ່າໃດ 180,000 ບໍ່ ຫຼື 160,000 ຜູ້ໜຶ່ງຫັ້ນເກີບແຕ່ ແຕ່ຄູບາ ຄູບາອີ່ຫຍັງແຫຼະ ອັນໄປຫາຂ້ານ້ອຍ. ບໍ່ ເພິ່ນໄປຫາຊັ້ນບໍ? ໄປຫາເກີບລາວບໍ່ເຫັນ ໄປຫາເກີບ ສາກຕີນເປົ່າ. ບໍ່ແມ່ນໄປຫາເກີບແລ້ວໄປບອກ ກໍເກີບກໍບໍ່ມີ ຫາກໍຊື້ແລ້ວວານນີ້ ລາວວ່າສອງສາມມື້ນີ້ ກໍໃສ່ມານີ້ບໍ່ດີ ຈັກຜູ້ໃດອັນໄປເອົາ. ໂອ້ຍ ໂອ້ຍ ແນວເກີບເຂົາກໍສຸກ ບໍ່ເປັນຫຍັງ ບໍ່ເປັນຫຍັງ ຂ້ານ້ອຍເທົ່າໃດນະ ຂ້ານ້ອຍເວົ້າຢູ່ ເວົ້າກັບລູກກັບເຕົ້າ ເມືອເວົ້າ ເພິ່ນບອກແລ້ວ ເພິ່ນລົງເຮືອນເມືອ ວ່າເກີບນີ້ເສຍ ຂ້ານ້ອຍຊິເວົ້ານຳລູກດອກ ບາດນີ້ມາເວົ້ານຳລູກ ໂອ້ຍ ເອົາໄປໃຫ້ເພິ່ນແດ່ ບາບເວນແດ່ ມາເຮືອນເຮົາ. ນາງອັນນີ້ວ່າເປັນປຸບປັບປຸບປັບ ຊິເອົາມາໃຫ້ ພໍດີເພິ່ນໄປຫາ ໂອ້ຍ ດີຈັ່ງຊັ້ນ. ເພິ່ນໄປອົງດຽວເພິ່ນບໍ? ໂດຍ. ໂອ້ ເພິ່ນກ້າໄປເນາະ. ກ້າ ກ້າໄດ້ໄປຫາ ກ້າ ບໍ່ເປັນຫຍັງ ບໍ່ເປັນຫຍັງ ຂອງໃຈສະປອດ ບໍ່ແມ່ນວ່າຊິວ່າ ອັນນັ້ນ ວ່າບໍ່ ໂອ້ຍ ຊິວ່ານັ້ນອັນນີ້ບໍ່ມີ. ໂອ້ຍ ອັນນັ້ນໂລດ ບໍ່ແມ່ນວ່າ ໂອ້ຍ ບໍ່ຊື້ໃຫ້ຂ້ານ້ອຍ ໂອ້ຍ ບໍ່ວ່າ ເສຍແລ້ວ ໂອ້ຍ ເມຍເພິ່ນນີ້ແຮງຄັກ ໂອ້ຍ ໂອ້ຍ ຊື້ ຊື້ ຂ້ານ້ອຍໄປ ເອົານັ່ງ ເລີຍລົມກັນ ເອົານ້ຳເອົາໃນ ກິນເຂົ້າຕົ້ມເຂົ້າໜົມກໍໃຫ້ ເຊົ້ານີ້ກໍພົກມາໃຫ້. ໂອ້ ກໍມາແຕ່ອີ່ຕົນ ບໍ່ເປັນຫຍັງ ບໍ່ເປັນຫຍັງ ໄປຊື້ເອົາເອງ ໃຫ້ເງິນເພິ່ນໃຫ້ 200,000 ເພິ່ນວ່າ 180,000 ຂ້ານ້ອຍໃຫ້ລູກຂ້ານ້ອຍໃຫ້ 200,000 ໃຫ້ອັນນັ້ນນະ ເກີບອັນນັ້ນ ຄູບາອົງໜຶ່ງເພິ່ນວ່າເກີບແຕະ ກໍໃຫ້ 50,000. ໂອ້ ໄປນຳກັນສອງອົງບໍ? ໂອ້ ໄປອົງດຽວ ຂ້ານ້ອຍ ໂອ້ ຂ້ານ້ອຍຝາກມານຳເພິ່ນໃຫ້ ໃຫ້ອົງໜຶ່ງຫັ້ນ.